ນີ້ກະເຄື່ອງຂອງແມ່ລິນ ແມ່ເພິ່ນຝາກມາແຕ່ໄທພີ່ນ້ອງເນາະ. ມີໝີ່ ມາມ່າ ມາມ່າໄວໆນີ້ແຫຼະພີ່ນ້ອງ ແລ້ວກະປາກະປ໋ອງ ນີ້ພີ່ນ້ອງ ມີໄຂ່ ປາກະປ໋ອງ ກະມີ ອັນນີ້ເປັນຂອງແມ່ພິມ. ເອົາຈອກສີຟ້າໄດ້ບໍ່? ໂອ້ ມັນອອກປະ ເອົາຈອກສີຟ້າຫັ້ນ. ເງິນໃຜ? ເງິນໃຜ? ບໍ່ຮູ້. ເງິນໃຜ? ເງິນໃຜ? ບໍ່ຮູ້ຄືກັນນະ. ແຕ່ວ່າ ແລ້ວກະມີແມ່ຮັກຂອງບ່າວເຈັບນີ້ແຫຼະ ແມ່ພິມ ເພິ່ນໃຫ້ມາບອກນະ ຄັນວ່າແບບວ່າຊິເຮັດບ້ານ ຫຼືວ່າຕໍ່ເຕີມອີ່ຫຍັງ ກະແມ່ເພິ່ນກະຊິສະໜັບສະໜູນ ອາດຈະຊິບໍ່ຫຼາຍ ປະມານ 4 ຫາ 5,000 ນີ້ແຫຼະ 5,000 ບາດພີ່ນ້ອງ 4,000 ປະມານນີ້. ມື້ໃດແບບວ່າເຂົາຊິຕໍ່ເຕີມໃຫ້ ແມ່ກະພ້ອມສົມທົບຫັ້ນແຫຼະ ແຕ່ວ່າບໍ່ຮູ້ວ່າທີມງານເຮົາມີງົບ ຫຼືວ່າບໍ່ມີ ອັນນີ້ກໍບໍ່ຮູ້ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ທັງໃນລາວ ແລະ ກະຕ່າງປະເທດເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ຕອນນີ້ບ່າວເຈັບກະໄດ້ເດີນທາງມາຮອດບ້ານນາຮັງແລ້ວພີ່ນ້ອງ ເມືອງທ່າແຕງ ແຂວງເຊກອງເນາະ ໄປຫານ້ອງບອງພີ່ນ້ອງເນາະ. ເພາະວ່າມີເຄື່ອງຈາກຜູ້ໃຫຍ່ໃຈດີຈາກຝັ່ງໄທຫັ້ນແຫຼະ ມາໃຫ້ ມາເປັນສະພານບຸນໃຫ້ນ້ອງບອງພີ່ນ້ອງເນາະ. ລາຍລະອຽດເປັນແນວໃດ ເຮົາໄປເບິ່ງໄປຊົມນຳກັນເລີຍພີ່ນ້ອງເນາະ. ໄປ ໄປ ນ້ອງບອງຢູ່ເຮືອນແລ້ວພີ່ນ້ອງ ເພາະວ່າໄດ້ນັດກັບນ້ອງບອງເປັນທີ່ຮຽບຮ້ອຍພີ່ນ້ອງເນາະ. ເຄື່ອງກະປົງຢູ່ນີ້ກ່ອນພີ່ນ້ອງເນາະ ຈັກໜ້ອຍຈຶ່ງຊິໄປພີ່ນ້ອງເນາະ. ບໍ່ຮູ້ນະ ນ້ອງບອງເຮັດຫຍັງພີ່ນ້ອງ. ປາ ມີຊອບເຂົ້າເສີຍພີ່ນ້ອງເນາະ. ປາດໂທ້ພີ່ນ້ອງ ໂອ້ຍ ມືດຕຶບເລີຍ. ສະບາຍດີເດີແມ່ເດີ. ໄປດີ. ໄປ ໄປ. ໂອ້ຍ ມືດຕຶບໆ ພີ່ນ້ອງ ຍາມແລງ. ສະບາຍດີເດີນ້ອງບອງເດີ. ທັກທາຍສະບາຍດີກ້ອງແດ່ພີ່ນ້ອງ. ໂດຍ ສະບາຍດີເດີອ້າຍເຈັບ. ກໍສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ. ໄດ້ເຮັດຫຍັງຢູ່? ກຳລັງຊິໜຶ້ງເຂົ້າ. ໜຶ້ງເຂົ້າເນາະ ຍາມແລງເນາະ. ໂດຍ ຕອນນີ້ກະ 17 ໂມງ 14 ນາທີພີ່ນ້ອງເນາະ. ມືດແລ້ວ. ເອົາ ຕາມສະບາຍເນາະ. ແມ່ກະນັ່ງຢູ່ນີ້ແຫຼະ. ສະບາຍດີເດີ ເອື້ອຍເດ້ ເນາະ. ເອື້ອຍນອນ ນອນຄືເກົ່າ ໂດຍ ພີ່ນ້ອງເນາະ. ແຕ່ວ່າອ້າຍກະມີຢາມາໃຫ້ພີ່ນ້ອງເນາະ ຢາແມ່ລິນນະ ເພິ່ນຝາກມາໃຫ້ທາງຝັ່ງໄທຫັ້ນແຫຼະ. ເຮັດພີ່ນ້ອງເນາະ. ພໍດີມາເຈີຕອນໜຶ້ງເຂົ້າພີ່ນ້ອງເນາະ. ຕິບເຂົ້າ ຕິບເຂົ້າບໍ່? ໂດຍ. ມີໝາກແຕງຢູ່ໃນເດ້. ນີ້ ມາຖ່າຍທອດວິຖີຊີວິດຍາມແລງພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນ. ບໍ່ຮູ້ວ່າຊິເວົ້າຊິວ່າແນວໃດພີ່ນ້ອງເນາະ ເພາະວ່າທີມງານເຮົາກະຖ່າຍເບິດທຸກຄົນພີ່ນ້ອງເນາະ. ພໍ່ແມ່ພີ່ນ້ອງໜ້າຈະຮູ້ ແລະ ເຂົ້າໃຈພີ່ນ້ອງເນາະ. ອາການຂອງເອື້ອຍເປັນແນວໃດ? ຍັງຄືເກົ່າ. ຍັງຄືເກົ່າ. ໂດຍ. ບໍ່ໄດ້ກິນຢາບໍ່? ກິນຢູ່ ແຕ່ວ່າມັນເຊົາຍາກພີ່ນ້ອງເນາະ ພະຍາດນີ້ເຊົາຍາກພີ່ນ້ອງ. ຫຼາຍເນາະເຂົ້າ. ສ່ຳນີ້. ອຸ່ນຊື່ໆບໍ່? ໂດຍ. ບໍ່ໄດ້ໜຶ້ງບໍ່ຕອນແລງນີ້? ບໍ່. ມີແຕ່ອຸ່ນເນາະ. ໂດຍ. ເຂົ້າເຢັນພີ່ນ້ອງ ອຸ່ນເຂົ້າເຢັນ. ອີຫຍັງນີ້ ໃນກະຕິບ? ໝາກແຕງ. ໃນ ໂດຍ. ໃຈມັນ. ໂດຍ ໃນໝາກແຕງ. ແມ່ຢູ່ຊື່ໆ ໃຫ້ລູກເຮັດ ເມື່ອຍແລ້ວ ເຖົ້າແລ້ວພີ່ນ້ອງ. ເອື້ອຍນອນຢູ່ພີ່ນ້ອງ ບໍ່ຢາກກວນພີ່ນ້ອງ. ຈັກໜ້ອຍຈຶ່ງປຸກເອື້ອຍລາວພີ່ນ້ອງ ບັດຊິເອົາຢາໃຫ້ພີ່ນ້ອງ ກໍຊິປຸກເອື້ອຍຂອງບອງພີ່ນ້ອງ. ໄດ້ຫຍັງກິນແລງ? ຍັງບໍ່ຮູ້. ຂອງກິນນີ້ ຄິດວ່າຊິກິນຫຍັງ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ແນ່ ບໍ່ເຈັບມີເດ້ ຊື້ໄຂ່ມາໃຫ້ກັບປາປ໋ອງ ເອົາບໍ່? ຄັນຊິໃຫ້ກໍເອົາ. ໄຂ່ ປາປ໋ອງ ແລ້ວກໍມາມ່າພີ່ນ້ອງ. ກໍໃຫ້ແລ້ວ ມາຮອດເຮືອນແລ້ວ ຕັ້ງໃຈມາມອບພີ່ນ້ອງ. ໂອ້ ຕິບນີ້ກໍບໍ່ທັນກິນຊ້ຳ ຕິບຫຼາຍເນາະຕອນນີ້ນະ. ໂອ້ ຕິບໃໝ່ ຊື້ຕິບໃໝ່ແລ້ວພີ່ນ້ອງ. ຊື້ເທົ່າໃດກໍ ຕິບ ແມ່ນ 40 ພັນ. 40 ພັນ. ກໍບໍ່ຢາກແຈ້ງພີ່ນ້ອງເນາະ ເພາະວ່າມັນຄວັນເຕັມເລີຍພີ່ນ້ອງ. ເອົາ ເຮັດ ເຮັດ ເຮັດຕໍ່ ພໍ່ແມ່ພີ່ນ້ອງເນາະ. ແນ່ ເລີ່ມຂຶ້ນແລ້ວພີ່ນ້ອງ. ໂອເຄ ມີແຕ່ວ່າໃຫ້ນ້ອງມາຄຸຍຢູ່ນີ້ກ່ອນ ເວົ້າກັນກ່ອນ ຊິເອົາເຄື່ອງມາໃຫ້ກ່ອນພີ່ນ້ອງເນາະ. ໂດຍ. ມາ ໄປ ນັ່ງ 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 ຍິ້ມ ຈັງຕິ ນອນບໍ່? ໂດຍ ສະບາຍດີເດີ. ສະບາຍ ເປັນຈັ່ງໃດອາການ? ເຈັບຄໍ. ຍັງບໍ່ທັນຫາຍບໍ່? ຍັງບໍ່ທັນເຊົາ? ຍັງ. ອໍ ມາເຊົາຍາກພີ່ນ້ອງເນາະ. ເປັນແບບນີ້ຕະຫຼອດເນາະ ບໍ່ເຊົາຈັກເທື່ອ. ເປັນຫ່ວງເອື້ອຍບໍ່? ເປັນຫ່ວງ. ເປັນຫ່ວງແຮງສ່ຳໃດ? ແຮງຫັ້ນແຫຼະ. ແຮງນະ. ຍິ້ມເດ້ ບໍ່ເຊົາແລ້ວດຽວນີ້. ຍາມໃດກໍເຫັນແຕ່ນ້ຳຕາພີ່ນ້ອງເນາະ ບໍ່ຢາກໃຫ້ເຫັນນ້ຳຕາ ແລະ ຄລິບບໍ່ເຈັບບໍ່ຕ້ອງມີນ້ຳຕາ. ໂອເຄ ບໍ່ວ່າຫຼາຍໃຫຍ່ຫ່າງພີ່ນ້ອງເນາະ. ນີ້ເຄື່ອງຂອງກອງໄວ້ຢູ່ຕົງໜ້າແລ້ວພີ່ນ້ອງ. ນີ້ພໍດີຊິແກະນີ້ກ່ອນພີ່ນ້ອງ. ນີ້ກໍເຄື່ອງຂອງແມ່ລິນ ແມ່ເພິ່ນຝາກມາແຕ່ໄທພີ່ນ້ອງເນາະ. ນີ້ ບໍ່ຮູ້ວ່າເປັນຢາຫຍັງ ແຕ່ຮູ້ວ່າເປັນຢາໃຫ້ພີ່ສາວຂອງນ້ອງບອງພີ່ນ້ອງເນາະ. ເອົາໃຫ້ນ້ອງແກະເລີຍ ນ້ອງແກະແດ່ວ່າມີຫຍັງແດ່ຢູ່ໃນພີ່ນ້ອງ. ອອກມາເລີຍ ອອກມາ. ນີ້ພີ່ນ້ອງ ຢາ ນ້ອງບອງ ຢາ. ຢາອອກມາເລີຍ ເຮັດຫຍັງແດ່? ຮູ້ບໍ່ນີ້ມັນຫຍັງ? ສິ້ນ. ສິ້ນ. ໂດຍ. ເຄີຍໃຊ້ບໍ່ແບບນີ້? ຄືກັນເນາະ ຄືກັນ ໃຊ້ຕະຫຼອດ. ໃຊ້ຕະຫຼອດເລີຍແບບນີ້ເນາະ. ໂດຍ. ແມ່ລິນ ແມ່ເພິ່ນຝາກມາໃຫ້. ນີ້ສົກ ສົກຜູ້ຍິງ. ຊິແກະເລີຍບໍ່? ຕາມໃຈ ຢາກແກະເບິ່ງກໍແກະ. ແກະເບິ່ງ. ນີ້ໃສ່ໄດ້ຢູ່ບໍ່? ໃສ່ຕອນນອນກໍໄດ້ ມັນນິ້ມຫັ້ນນະ. ແພຄັກນະ. ແພຄັກບໍ່? ຄັກ ງາມ. ໂອ້ ໃຫ້ແຕ່ນ້ອງບອງເນາະ ແມ່ກໍໄດ້. ມີບໍ່ໃຫ້ພີ່ສາວນີ້ເບິ່ງເບິ່ງ ຍັງມີບໍ່? ພໍດີແບ່ງກັນເລີຍກັບພີ່ສາວພີ່ນ້ອງເນາະ. ນີ້ ແມ່ເພິ່ນຮູ້ໄດ໋ ຝາກມາໃຫ້ສອງໂຕພີ່ນ້ອງ. ນີ້ພີ່ນ້ອງ ຢາພີ່ນ້ອງເນາະ ກະເບິ່ງຊິແກະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງນຳກັນພີ່ນ້ອງເນາະ ວ່າຄວນກິນແນວໃດນະ ເພາະວ່າແມ່ເພິ່ນແນະນຳຢູ່ໃນ ຄິດວ່າພີ່ນ້ອງເນາະ ວ່າເຈັບ ຊິແກະກ່ອນພີ່ນ້ອງເນາະ ແກະກ່ອນພີ່ນ້ອງ. ກ່ອງນີ້ໃຫ້ພໍ່ນາງກິນ ເອົ້າ ໃຫ້ພໍ່ ຫຼືວ່າໃຫ້ເອື້ອຍ ໃຫ້ພໍ່ເນາະ. ກ່ອງນີ້ໃຫ້ພໍ່ນາງກິນຄັ້ງລະໜຶ່ງເມັດ ກ່ອນອາຫານເຊົ້າ ແລະ ກ່ອນນອນ ຈາກໜຶ່ງຄືນພີ່ນ້ອງເນາະ ໃຫ້ພໍ່. ຕົວໃດ? ຕົວນີ້ ນີ້ ຄືຊິແມ່ນອັນນີ້ ຄືກັນ ຄືກັນ ຄືບໍ່? ຕ່າງ ແກະກ່ອນພີ່ນ້ອງ. ບໍ່ຮູ້ວ່າຄືກັນຫຼືບໍ່ ອ່ານບໍ່? ບາງທີອ້າຍບໍ່ເຂົ້າໃຈກໍມີເດ້ ຊ່ອຍໆກັນນະ. ຕົວນີ້ອີກ ພີ່ສາວນາງບອງ ທີ່ເປັນໄທຣອຍ ນີ້ໃຫ້ຄົນປ່ວຍກິນກ່ອນອາຫານເຊົ້າໜຶ່ງ ກ່ອນນອນໜຶ່ງ. ກ່ອງແລກໃຫ້ກິນເຊົ້າໜຶ່ງ ກ່ອນນອນໜຶ່ງ. ກ່ອງແລກ ຕົວໃດກ່ອງແລກ? ຕົວນີ້ເນາະ ຕົວນີ້ ຕົວຢາແມ່ນບໍ່? ມັນຄືກັນເນາະ. ກ່ອງແລກໃຫ້ກິນເຊົ້າໜຶ່ງ ກ່ອນນອນໜຶ່ງ ເປັນຢາຫຍັງ? ໂອ້ ອ່ານບໍ່ອອກພີ່ນ້ອງເນາະ ແຕ່ກໍເຂົ້າໃຈຢູ່. ອັນນີ້ນີ້ ກິນຕອນປວດ ອັນນີ້ຢານີ້ເດີ ຊື່ບໍ່? ບາງທີກໍຊິເວົ້າຫຼັງກ້ອງກໍໄດ້ ໃຫ້ນ້ອງເພິ່ນຮູ້ຊັດເຈນນີ້ພີ່ນ້ອງເນາະ ເລື່ອງຢານີ້. ແຕ່ວ່າຕອນນີ້ນີ້ມອບກ່ອນ ໃຫ້ສຳເລັດກ່ອນພີ່ນ້ອງເນາະ. ຈັ່ງໃດອະທິບາຍຫຼັງກ້ອງ ຍິນບໍ່? ໂດຍ ອ້າຍຊິອະທິບາຍຊັດເຈນພີ່ນ້ອງ ດຽວຊິໂທຫາແມ່ເພິ່ນພີ່ນ້ອງເນາະ ເພາະວ່າບາງທີເຮົາກໍບໍ່ຊັດເຈນ. ໂຢ ເຂົ້າດ້ານຫຼັງ ເຂົ້າຂອງຜູ້ໃດຊື້ໃຫ້? ນ້າບ່າວຕຽງທອງໃຫ້ ບ່າວຕຽງທອງໃຫ້. ໂດຍ ໂອເຄ ຂອງແມ່ລິນລຽບຮ້ອຍ. ບາດນີ້ນີ້ ອັນນີ້ຕໍ່ພີ່ນ້ອງເນາະ ວ່ານ້ອງເພິ່ນບໍ່ມີແນວກິນ. ນີ້ໄຂ່ໜຶ່ງແຕະພີ່ນ້ອງ ຮັບແດ່ ແລ້ວກະຕັ້ງກ້ອງກ່ອນ ຊື້ມາສົດໆຮ້ອນໆພີ່ນ້ອງ. ນີ້ ມີໄຂ່ ແລ້ວກະມີໝີ່ ມາມ່າ ມາມ່າໄວໆນີ້ແຫຼະພີ່ນ້ອງ ແລ້ວກະປາກະປ໋ອງ. ນີ້ພີ່ນ້ອງ ອັນນີ້ໄຂ່ ປາກະປ໋ອງ ກະມີ ອັນນີ້ເປັນຂອງແມ່ພິມ ບາງຢ່າງນີ້ແມ່ລິນ ຢາເຄື່ອງຂອງແມ່ລິນເດີ. ສຳລັບໄຂ່ນີ້ຂອງແມ່ພິມ ໄຂ່ປາປ໋ອງ ແລ້ວກະມາມ່າຂອງແມ່ພິມ ປະມານນີ້ພີ່ນ້ອງ. ເຈັບຄໍເດ້ ໃສ່ໄດ້ບໍ່? ຕັກນ້ຳ ໄດ້ ຕັກນ້ຳໃຫ້ແດ່. ເອົາຈອກສີຟ້າໄດ້ບໍ່? ເອົາຈອກສີຟ້າຫັ້ນ. ເງິນໃຜ? ເງິນໃຜ? ບໍ່ຮູ້. ເງິນໃຜ? ເງິນໃຜ? ບໍ່ຮູ້ຄືກັນນະ. ບໍ່ແມ່ນເງິນອ້າຍເຈັບບໍ່? ອ້າຍບໍ່ໄດ້ ບໍ່ຮູ້ເດ້ ບໍ່ຮູ້ວ່າເປັນເງິນໃຜ. ນີ້ບາດນີ້ ເຮັດຈັ່ງໃດບາດນີ້? ນີ້ແນມທາງນີ້ ອ້າຍບໍ່ຮູ້ເດ້ເງິນໃຜ ເພາະວ່າອ້າຍຈະກິນນຳຫັ້ນນະ. ນີ້ ນັບເບິ່ງມີເທົ່າໃດ. ເອົ້າ ບາດນີ້ປຽກແລ້ວບໍ່ຈັກເງິນໃຜເນາະ. 630,000. ຫົກແສນເທົ່າໃດ? 630,000. ເງິນຜູ້ໃດ? ບໍ່ແມ່ນເງິນອ້າຍເຈັບບໍ່? ອ້າຍບໍ່ຮູ້. ຄັນເງິນອ້າຍມັນກໍຢູ່ນຳອ້າຍ ອ້າຍກໍເອົາໃຫ້. ແຕ່ອັນນີ້ມັນຢູ່ໃນຈອກພີ່ນ້ອງ. ຄືຊິແມ່ນເງິນຜູ້ໃຫຍ່ໃຈບຸນທາງຝັ່ງໄທແຫຼະເອົາໃຫ້. ບໍ່ແມ່ນ ບາງທີເງິນຂອງພໍ່ ພໍ່ຂອງນ້ອງຫັ້ນນະ. ຖາມແມ່ຫຍັງ? ແມ່ວ່າບໍ່ໄດ້ເອົາໄວ້ຢູ່ຫັ້ນ. ນີ້ບາດນີ້ພີ່ນ້ອງ ເງິນຈາກສະຫວັນ. ໂດຍ. ສະຫວັນເດ້ ສະຫວັນອີ່ຕົນພີ່ນ້ອງເນາະ. ຈັ່ງໃດຄວາມຮູ້ສຶກເຫັນເງິນນີ້? ຮູ້ສຶກດີໃຈຫຼາຍ. ນ້ອງຄິດວ່າຊິຊື້ຫຍັງ? ຊື້ຢາ. ຊື້ຢາ. ໂດຍ. ນີ້ຢາກໍມີແຫຼະ. ຊື້ເຂົ້າກິນ. ຊື້ເຂົ້າກິນ. ໂດຍ. ເຂົ້າກໍມີແຫຼະ. ນີ້ບາດນີ້ ປະໄວ້ກ່ອນ. ປະໄວ້ກ່ອນ. ຊື້ເພື່ອນ. ບໍ່ຮູ້ວ່າເປັນເງິນຜູ້ໃດພີ່ນ້ອງ. ນີ້ ຢູ່ບໍ່ຢູ່ກໍໄດ້ເງິນພີ່ນ້ອງ. ເອົານ້ຳຊິກິນບໍ່? ບໍ່ກິນແລ້ວ ປ່ຽນໃຈແລ້ວ ອີ່ມແລ້ວ. ໂອເຄ ສະເລີຍ. ອັນນີ້ກະເງິນບ່າວເຈັບມາໃສ່ຫັ້ນລະ ຢາກເຊີໄພນ້ອງພີ່ນ້ອງນະ. ກະນ້ອງເພິ່ນກະເຫັນ ແລ້ວກະເບິ່ງໃນຈອກ ເອົ້າ ທຳອິດວ່າຂໍກິນນ້ຳພີ່ນ້ອງເນາະ ບໍ່ຈັກຊິວາງແຜນຈັ່ງໃດ ວ່າໂຕຄົນດຽວພີ່ນ້ອງເນາະ. ຄັນໄປກັບທີມງານນີ້ຄືຊິໄດ້ຢູ່ພີ່ນ້ອງ ແຕ່ວ່າຕອນນີ້ກະບໍ່ຈັກຊິເຮັດແນວໃດ ກະເບິດຄວາມສາມາດສ່ຳນີ້ແຫຼະພີ່ນ້ອງ. ອັນນີ້ກະຄືເງິນຂອງເອື້ອຍ ເອື້ອຍແນນຊີຈາກຝັ່ງໄທນະ ແຕ່ດົນແລ້ວເພິ່ນໃຫ້ໄປໃຫ້ ແຕ່ວ່າບ່າວເຈັບກະບໍ່ມີເວລາພີ່ນ້ອງເນາະ ກະເລີຍມາມອບມື້ນີ້ເລີຍພ້ອມກັນທັງສາມຄົນພີ່ນ້ອງເນາະ. ເອື້ອຍລາວກິນຫຍັງໄດ້ແດ່ ເອື້ອຍ ຈະກິນໄດ້? ເອົາມາໃຫ້ນຳ ຕຸ້ຍມີຈາຕົວມົວ. ກິນໄຂ່ໄດ້ບໍ່? ກິນໄຂ່ບໍ່ໄດ້. ໂອ້ ກິນປາປ໋ອງໄດ້ບໍ່? ບໍ່. ກິນມາມ່າ? ບໍ່ ໄດ້ໝົດ. ອ້າວ ກິນປາ. ກິນປາ ກິນປາບໍ່? ກິນບໍ່ປາ? ກິນ. ຄັນກິນກໍນີ້ແຫຼະ ເງິນນີ້ແຫຼະ ນີ້ ນີ້ ນີ້ເດີ ຊື້ໃຫ້ເອື້ອຍເດີ. ໂດຍ. ແລ້ວກໍຢາກໍຊິເວົ້າຫຼັງກ້ອງກ່ອນພີ່ນ້ອງເນາະ ຊິກິນຈັ່ງໃດ ເຮັດຈັ່ງໃດພີ່ນ້ອງເນາະ ຊິເວົ້ານຳຫຼັງ ເພາະວ່າຢ້ານນ້ອງບໍ່ເຂົ້າໃຈນະ ເຮົາຊິອະທິບາຍຕື່ມ. ແຕ່ວ່າຕອນນີ້ກໍມອບເຄື່ອງໃຫ້ນ້ອງຊື່ໆ ພີ່ນ້ອງເນາະ. ໂອ້ຍ ຕອນນີ້ນີ້ນ້ອງມີຄວາມຝັນຢາກໄດ້ຫຍັງທີ່ສຸດ? ຖ້າຖືກເລກຖືກຫວຍ ຢາກໄດ້ຫຍັງ? ຢາກໃຫ້ເອື້ອຍເຊົາເຈັບ. ຢາກໃຫ້ເອື້ອຍເຊົາເຈັບ. ໂດຍ. ເຮັດຈັ່ງໃດບາດນີ້ ເງິນຄຳບໍ່ມີ ມີຢູ່ມີໜ້ອຍພີ່ນ້ອງນະ ຊິໄປໃສກໍບໍ່ລອດເລີຍ. ເຫັນບ່າວຕູນຖ່າຍມື້ນັ້ນນີ້ ເຫັນຫົວເບິດແຂນນີ້ພີ່ນ້ອງ ຕອນຝົນຕົກ ປຽກເບິດບ່ອນນອນອີ່ຫຍັງ ແມ່ນບໍ່? ໂດຍ. ຢູ່ໃສ? ນີ້ບໍ່? ອໍ ແລ້ວກໍບ່ອນນັ້ນ ບ່ອນນອນ. ອໍ ປຽກເລີຍເນາະ. ໂດຍ. ປຽກເບິດເລີຍພີ່ນ້ອງເນາະ. ແຕ່ວ່າກະ ນ້ອງກະເຫັນທີມງານເຮົາຖ່າຍນະ ໄປນຳກັນ ເລື່ອງໄມ້ ມີເບິດພີ່ນ້ອງເນາະ ໄມ້ອີ່ຫຍັງ ແຕ່ວ່າງົບບໍ່ມີ ບັດນີ້ຊິເຮັດເຮືອນໃໝ່ນະ ແຕ່ວ່າ ແລ້ວກະມີແມ່ຮັກຂອງບ່າວເຈັບນີ້ແຫຼະ ແມ່ພິມ ເພິ່ນໃຫ້ມາບອກນະ ຄັນວ່າແບບວ່າຊິເຮັດບ້ານ ຫຼືວ່າຕໍ່ເຕີມອີ່ຫຍັງ ກະແມ່ເພິ່ນກະຊິສະໜັບສະໜູນ ອາດຈະຊິບໍ່ຫຼາຍ ປະມານ 4 ຫາ 5,000 ນີ້ແຫຼະ 5,000 ບາດເນາະ 4,000 ປະມານນີ້. ມື້ໃດແບບວ່າເຂົາຊິຕໍ່ເຕີມໃຫ້ ແມ່ກະພ້ອມສົມທົບຫັ້ນແຫຼະ ແຕ່ວ່າບໍ່ຮູ້ວ່າທີມງານເຮົາມີງົບ ຫຼືວ່າບໍ່ມີ ອັນນີ້ກໍບໍ່ຮູ້ພີ່ນ້ອງເນາະ. ບາງທີກໍຊີ້ແຈງໃຫ້ອ້າຍອານົງ ກະບ່າວຕູນແດ່ ບ່າວໂກ້ ນຳບ່າວເຈັບນີ້ມີຢູ່ ແຕ່ວ່າກໍບໍ່ຫຼາຍ ຄັນຊິເວົ້າເລື່ອງທຽບໃສ່ເຮັດເຮືອນພີ່ນ້ອງເນາະ ກໍປະມານນີ້ພີ່ນ້ອງເນາະ. ມີແຕ່ວ່າໃຫ້ນ້ອງຂອບອົກຂອບໃຈ ຂອບບຸນຂອບຄຸນ ເອີ່ຍຊື່ເລີຍບໍ່? ແມ່ພິມ ແມ່ລິນ ແລ້ວກະເອື້ອຍແນນຊີ ຈາກຝັ່ງໄທເບິດພີ່ນ້ອງເນາະ. ຈື່ບໍ່? ຄັນບໍ່ຈື່ກະຊິຂຽນ. ຈື່ບໍ່? ຄິດວ່າທັງສາມຄົນນີ້ ແມ່ພິມ ແມ່ພິມ ແມ່ລິນ ເອື້ອຍແນນຊີ ຈື່ບໍ່? ໂດຍ ນະ ຂອບອົກຂອບໃຈ ພະນົມມື. ໂດຍ ນ້ອງຂໍຂອບອົກຂອບໃຈຫຼາຍໆເດີ ແມ່ພິມ ແມ່ລິນ ແລະ ເອື້ອຍແນນຊີ ທີ່ສົ່ງເຄື່ອງມາໃຫ້ນ້ອງ ຝາກມາໃຫ້ນ້ອງ ເຄື່ອງຂອງກິນ ຫຼື ເຄື່ອງໃຊ້ ຢາ ມີຫຼາຍຕ່າງໆ ໄຂ່ ປອງປາກ ເງິນພ້ອມ. ນ້ອງຂໍຂອບໃຈຫຼາຍໆ ຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມກັນປາດຖະໜາ. ຂໍໃຫ້ຢູ່ດີມີແຮງ ສຸກກາຍສະບາຍໃຈ ຫຼືວ່າເຮັດທຸລະກິດຫຍັງກໍຂໍໃຫ້ລາບໃຫ້ລື່ນກວ່ານີ້ ເຮັງໆ ປັງໆ ຕະຫຼອດປີຕະຫຼອດໄປເດີແມ່ເດີ. ຂອບຄຸນນະບ່າວເຈັບນຳເດີ ໂດຍ ທີ່ສົ່ງເຄື່ອງມາໃຫ້ນ້ອງ ເຄື່ອງໃຊ້ເຄື່ອງຢາກ ໂດຍ ຂອບໃຈຫຼາຍ ໆ. ໂດຍໆ ບໍ່ເປັນຫຍັງ ບໍ່ເປັນຫຍັງ ອ້າຍກໍຍິນດີເປັນສະພານບຸນຄືເກົ່າຫັ້ນລະພີ່ນ້ອງເນາະ. ໂດຍ ຜູ້ໃຫຍ່ຝາກມາໃຫ້ ບ່າວເຈັບກໍຕ້ອງໄປສົ່ງຫັ້ນແຫຼະ ມັນເປັນວຽກຂອງບ່າວເຈັບຫັ້ນແຫຼະພີ່ນ້ອງເນາະ. ໂອເຄ ບໍ່ເປັນຫຍັງ ຂອບໃຈຫຼາຍ ໆ. ໂດຍ ຂອບໃຈ FC ນຳເດີ ທີ່ສົ່ງກຳລັງໃຈໃຫ້ນ້ອງມາຕະຫຼອດ. ໂດຍ ນ້ອງຂໍຂອບໃຈຫຼາຍໆ ໝົດສູ່ຜູ້ສູ່ຄົນ. ໂດຍໆໆ ໂອເຄ ໂອເຄ ມີແຕ່ວ່າອ້າຍກໍຊິກັບກ່ອນ ມີແຕ່ວ່າຊິຈົບຄລິບກ່ອນພີ່ນ້ອງເນາະ. ຈັກໜ້ອຍກໍຊິເວົ້າເລື່ອງຢາ ໂດຍ ໃຫ້ນ້ອງບອງເນາະ ກະຊິກິນແນວໃດເຮັດແນວໃດພີ່ນ້ອງເນາະ. ໂອເຄ ປະມານນີ້ພີ່ນ້ອງ ໄປກັບກ່ອນເດີເອື້ອຍເດີ. ນົບຕີ ນົບຕີ ຂອບໃຈແມ່ ຂອບໃຈແມ່ພິມ ແມ່ລິນ. ບໍ່ເປັນຫຍັງ ບໍ່ເປັນຫຍັງ ໄດ້ແລ້ວ ເອື້ອຍເພິ່ນເວົ້າບໍ່ໄດ້ ກໍບໍ່ວ່າເອື້ອຍ ປະມານນີ້ພີ່ນ້ອງນະ. ໂອເຄ ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກະຊິຂໍເດີນທາງເມືອກ່ອນພີ່ນ້ອງເນາະ ແຕ່ວ່າກໍຍັງມີຂ່າວດີພີ່ນ້ອງເນາະ ໃຫ້ນ້ອງບອງພີ່ນ້ອງເນາະ ເພາະວ່າແມ່ພິມເພິ່ນວ່າມີງົບແລ້ວ ຊິສ້າງບ້ານໃໝ່ພີ່ນ້ອງເນາະ ໃຫ້ນ້ອງບອງເນາະ ຊິສົມທົບກັບບ່າວນົງແດ່ ບ່າວຕູນແດ່ ບ່າວໂກ້ແດ່ພີ່ນ້ອງເນາະ. ວ່າມີເທົ່າໃດເຮົາກໍຊື້ກ່ອນພີ່ນ້ອງເນາະ ຊື້ມາໂຮມ ຊື້ມາໂຮມ ແລ້ວກໍຈັ່ງເຮັດບາດດຽວພີ່ນ້ອງເນາະ. ຄັນຊິເຮັດມັນກໍເປັນໄປບໍ່ໄດ້ພີ່ນ້ອງເນາະ ຢ້ານວ່າມັນຊິບໍ່ມີຫຍັງນະພີ່ນ້ອງເນາະ ເຮົາຕ້ອງສົມທົບກ່ອນພີ່ນ້ອງເນາະ. ສຳລັບມື້ນີ້ບ່າວເຈັບກໍກາບພະຄຸນທັງສາມທ່ານພີ່ນ້ອງເນາະ ກໍຄືແມ່ລິນ ແມ່ພິມ ແລ້ວກໍເອື້ອຍແນນຊີເນາະ ທີ່ໃຫ້ບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ທັງສອງ ແລະ ເອື້ອຍພ້ອມເນາະ ກໍຂໍໃຫ້ຢູ່ດີມີແຮງ ປະສົບຜົນສຳເລັດໃນໜ້າທີ່ການງານ ໄປທີ່ໃດກໍຂໍໃຫ້ປອດໄພເນາະ ຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແຕ່ຂໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປເດີແມ່ເດີເນາະ. ສາທຸ. ໂອເຄ ບ່າວເຈັບກໍຊິຂໍໂຕເດີນທາງກັບກ່ອນພີ່ນ້ອງເນາະ ຄ່ຳມືດແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າເນາະ ຫຼືວ່າມື້ອື່ນມື້ຮືກໍວ່າກັນພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ໂອເຄ ບາຍບາຍພີ່ນ້ອງເນາະ.